ແຈ້ງການເຖິງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະ ຜູ້ໃຊ້ລົດໃຊ້ຖະໜົນ ເລື່ອງເພີ່ມທະວີການປ້ອງກັນ, ສະກັດກັ້ນອຸບັດຕິເຫດຈະລາຈອນທາງບົກ ໃນຊ່ວງໄລຍະສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ສາກົນ ຄ.ສ. 2026 ໃຫ້ມີຄວາມປອດໄພ. ເພື່ອປ້ອງກັນ, ສະກັດກັ້ນ, ຫຼຸດຜ່ອນຄວາມຮຸນແຮງ ແລະ ຜົນເສຍຫາຍຈາກອຸບັດຕິເຫດຈະລາຈອນທາງບົກ ໃນໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ສາກົນ ຄ.ສ. 2026 ໃຫ້ມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພໃນການສັນຈອນ. ກົມຕຳຫຼວດຈະລາຈອນແຈ້ງການດັ່ງນີ້. ໜຶ່ງ, ສຳລັບຜູ້ຂັບຂີ່ລົດຕ້ອງກຽມຄວາມພ້ອມດ້ານສຸຂະພາບຮ່າງກາຍ, ເອກະສານຂອງຜູ້ຂັບຂີ່ ແລະ ພາຫະນະໃຫ້ຄົບຊຸດຕາມລະບຽບການ ເຊັ່ນ ໃບຂັບຂີ່, ໃບທະບຽນ, ໃບກວດກາເຕັກນິກ, ໃບຢັ້ງຢືນເສຍຄ່າທຳນຽມທາງ, ປະກັນໄພ ແລະ ໃບອະນຸຍາດດຳເນີນທຸລະກິດ ສຳລັບລົດຂົນສົ່ງສິນຄ້າ ແລະ ລົດໂດຍສານ. ສອງ, ຜູ້ຂັບຂີ່ລົດຈັກຕ້ອງໃສ່ໝວກກັນກະທົບ ທັງຜູ້ຂັບ ແລະ ຜູ້ຊ້ອນທ້າຍ ເພື່ອຄວາມປອດໄພໃນກໍລະນີເກີດອຸບັດຕິເຫດ. ສາມ, ຜູ້ຂັບຂີ່ລົດໃຫຍ່ ແລະ ຜູ້ໂດຍສານທີ່ນັ່ງເບາະໜ້າ ຕ້ອງຮັດສາຍແອວນິລະໄພ ເພື່ອຮັບປະກັນຄວາມປອດໄພ. ສີ່, ກ່ອນຈະນຳໃຊ້ພາຫະນະ ຕ້ອງກວດກາສະພາບເຕັກນິກ ແລະ ຄວາມພ້ອມຂອງພາຫະນະໃຫ້ມີຄວາມຮັບປະກັນເປັນຢ່າງດີ. ຫ້າ, ລົດຂົນສົ່ງໂດຍສານທາງໄກ ຕ້ອງມີໂຊເຟີສຳຮອງທຸກຄັ້ງໃນເວລາເດີນທາງ. ຫົກ, ສະເພາະເສັ້ນທາງດ່ວນ, ການໃຊ້ຄວາມໄວສູງສຸດບໍ່ໃຫ້ເກີນ 120 ກິໂລແມັດຕໍ່ຊົ່ວໂມງ ແລະ ຄວາມໄວຕ່ຳສຸດບໍ່ໃຫ້ຫຼຸດ 80 ກິໂລແມັດຕໍ່ຊົ່ວໂມງ. ເຈັດ, ຜູ້ຂັບຂີ່ພາຫະນະຕ້ອງເຄົາລົບ ແລະ ປະຕິບັດຕາມກົດລະບຽບຈະລາຈອນຢ່າງເຂັ້ມງວດ. ກໍລະນີລະເມີດ, ທາງເຈົ້າໜ້າທີ່ຈະນຳໃຊ້ມາດຕະການສຶກສາອົບຮົມ. ລະເມີດຫຼາຍມາດຕາ ແມ່ນຈະໄດ້ຂຽນໃບສັ່ງກັກເອກະສານທີ່ກ່ຽວຂ້ອງໄວ້. ຖ້າຫາກລະເມີດຮ້າຍແຮງ, ມີຄວາມສ່ຽງທີ່ຈະພາໃຫ້ເກີດອຸບັດຕິເຫດ, ເຈົ້າໜ້າທີ່ຈະໄດ້ກັກພາຫະນະໄວ້ຊົ່ວຄາວ. ຂໍ້ຫ້າມສຳລັບຜູ້ຂັບຂີ່ພາຫະນະ. ໜຶ່ງ, ຫ້າມຜູ້ຂັບຂີ່ພາຫະນະນຳໃຊ້ໂທລະສັບໃນເວລາຂັບຂີ່ຢ່າງເດັດຂາດ. ສອງ, ຫ້າມຜູ້ຂັບຂີ່ດື່ມສິ່ງມຶນເມົາ, ເມົາຫ້າມຂັບຂີ່ລົດຢ່າງເດັດຂາດ. ຖ້າຫາກກວດກາພົບເຫັນ, ເຈົ້າໜ້າທີ່ຕຳຫຼວດຈະລາຈອນຈະໄດ້ກັກໄວ້ ສ່ວງເມົາແລ້ວຈຶ່ງອະນຸຍາດໃຫ້ໄປ ຫຼື ໃຫ້ຍາດຕິພີ່ນ້ອງໝູ່ຄູ່ມາຮັບເອົາ ເພື່ອຮັບປະກັນຄວາມປອດໄພ. ສາມ, ຫ້າມຂັບຂີ່ລົດໄວເກີນກົດໝາຍກຳນົດ. ສຳລັບລົດຂົນສົ່ງໂດຍສານ, ຂົນສົ່ງສິນຄ້າ, ຫ້າມແລ່ນໄວເກີນ 80 ກິໂລແມັດຕໍ່ຊົ່ວໂມງ ຕາມເສັ້ນທາງຫຼວງ ສະເພາະຢູ່ເຂດນອກເມືອງ. ສີ່, ຫ້າມຜູ້ຂັບຂີ່ດັດແປງສະພາບເຕັກນິກຍານພາຫະນະ ໂດຍການຕິດຕັ້ງອຸປະກອນປະເພດໄຟສະປອດໄລ້ທີ່ມີຄວາມສະຫວ່າງສູງ, ສົ່ງຜົນກະທົບຕໍ່ຜູ້ຂັບຂີ່ທີ່ສັນຈອນຕາມເສັ້ນທາງໃນຍາມກາງຄືນ. ຫ້າ, ຫ້າມຂັບຂີ່ພາຫະນະເປັນຜຶງເປັນແພ ຊ່ວງຊິງກັນຕາມເສັ້ນທາງຢ່າງເດັດຂາດ. ຫົກ, ຫ້າມນຳໃຊ້ລົດກະບະບັນທຸກຄົນໂດຍສານໃສ່ກະບະຢ່າງເດັດຂາດ. ເຈັດ, ຫ້າມນຳໃຊ້ລົດຂົນສົ່ງໂດຍສານບັນທຸກສິນຄ້າ ແລະ ບັນທຸກຜູ້ໂດຍສານເກີນກຳນົດ ແລະ ຊ່ວງຊິງເອົາຜູ້ໂດຍສານຢ່າງເດັດຂາດ. ແປດ, ຫ້າມຜູ້ປົກຄອງປະປ່ອຍໃຫ້ເດັກນ້ອຍທີ່ມີອາຍຸບໍ່ເຖິງກະສຽນຂັບຂີ່ພາຫະນະຢ່າງເດັດຂາດ. ເກົ້າ, ຫ້າມຈອດລົດຕາມເສັ້ນທາງດ່ວນຢ່າງເດັດຂາດ, ຍົກເວັ້ນກໍລະນີພາຫະນະເປ່ເພ, ແຕ່ໃຫ້ມີຈວຍ ຫຼື ວັດຖຸສະທ້ອນແສງວາງໄວ້ໜ້າ ແລະ ຫຼັງລົດປະມານ 100 ແມັດຢ່າງໜ້ອຍສຸດ. ການຈັດຕັ້ງປະຕິບັດ. ໜຶ່ງ, ເຈົ້າໜ້າທີ່ຕຳຫຼວດຈະລາຈອນຈະໄດ້ເພີ່ມມາດຕະການກວດກາ, ຖ້າບຸກຄົນໃດລະເມີດຈະຖືກສຶກສາອົບຮົມ ແລະ ປັບໃໝຕາມລະບຽບກົດໝາຍຢ່າງເຂັ້ມງວດ. ສອງ, ຫວັງຢ່າງຍິ່ງວ່າ ບັນດາທ່ານທີ່ໃຊ້ລົດໃຊ້ຖະໜົນ ເຄື່ອນໄຫວສັນຈອນໄປມາ ຈະໃຫ້ຄວາມຮ່ວມມື ແລະ ເປັນເຈົ້າການໃນການຍົກສູງສະຕິປະຕິບັດກົດຈະລາຈອນຢ່າງເຂັ້ມງວດ ແລະ ປະຕິບັດຕາມແຈ້ງການຕ່າງໆຂອງອຳນາດການປົກຄອງທ້ອງຖິ່ນຂອງຕົນທີ່ກຳນົດໄວ້. ດັ່ງນັ້ນ, ກົມຕຳຫຼວດຈະລາຈອນຈຶ່ງແຈ້ງມາຍັງບັນດາທ່ານ ຜູ້ໃຊ້ລົດໃຊ້ຖະໜົນ ທີ່ຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມແຈ້ງການສະບັບນີ້ໃຫ້ປາກົດຜົນເປັນຈິງ. ຫົວໜ້າກົມຕຳຫຼວດຈະລາຈອນ ພັນເອກ ຄຳສອນ ສີດາວົງ.